ເລື່ອງການໃສ່ເບັດນີ້ ເພາະວ່າມັນເປັນເຄື່ອງມືຂອງພໍ່ຂອງແມ່ມາແຕ່ບູຮານະການເນາະ. ແລ້ວກໍໃຫຍ່ມາແລ້ວ ເຂົ້າໂຮງຮຽນຢູ່ ປ.4 ປ.5 ເລີກໂຮງຮຽນມາຕອນແລງກໍໄດ້ໄປຂຸດເຫຍື່ອ ຍາມຝົນໄປໃສ່ເບັດກົບ ເບັດປາ ລົງໃສ່ແຄມນ້ຳ ແຄມນ້ຳຂອງ ນ້ຳຫີນບູນ. ປະເພດເຫຍື່ອທີ່ເຮົາມາຕາມເບັດນີ້ ຖ້າເຮົາຊິໃສ່ເບັດກົບ ສົມມຸດວ່າຍາມເດືອນ 6 ຫາເດືອນ 7 ນີ້ ເຮົາຊິໃສ່ຂີ້ກະເດືອນນ້ອຍ. ຖ້າວ່າເດືອນ 9 ເດືອນ 10 ຂຶ້ນໄປແລ້ວ ເຮົາຂຸດເອົາເຫຍື່ອໃຫຍ່ ຂີ້ກະເດືອນງ່າວ ໂຕເຮົານິ້ວກ້ອຍ ນິ້ວຊີ້ ໃສ່ເບັດຍາມເດືອນ 9 ເດືອນ 10 ກໍກົບເອົາໃຫຍ່ແລ້ວ. ຖ້າວ່າເຮົາໃສ່ຢູ່ເທິງໄຮ່ນາເນາະ ຄືໄຮ່ນາແບບນີ້ ໃສ່ເບັດປານີ້ ເຮົາກໍຊິບໍ່ເອົາຄັນຍາວປານນັ້ນ ຊິເອົາສ່ຳເຄິ່ງນີ້ມານີ້ກໍໄດ້ແລ້ວ. ຄັນເບັດນີ້ເຮົາຊິມັນເຫຼົາເນາະ ໃຫ້ມັນແຫຼມ ແຫຼມທາງກົກ ແລ້ວກໍອ່ອນລົງມາທາງປາຍມັນ ເພື່ອເຮັດໃຫ້ມັນສົມດຸນເນາະ ເວລາປາຖືກແລ້ວ ໃຫ້ມັນອ່ອນເນາະ. ຄືວ່າຖ້າມັນບໍ່ອ່ອນນີ້ ມັນກໍ ມັນບໍ່ສົມດຸນກັນໃນການຖ່ວງດຶງຂອງປາ ເຮັດໃຫ້ປາມັນຫຼຸດ. ຖ້າວ່າຄັນເບັດທາງນີ້ມັນອ່ອນ ປາມັນກະກ່ຽວໄປກ່ຽວມາ ມັນກະອ່ອນໄປ ມັນກະບໍ່ຄ່ອຍຫຼຸດ. ມີຄວາມສຳຄັນ ຄືວ່າຢາກປູກຝັງໃຫ້ນັກຮຽນຮູ້ຈັກການທຳມາຫາກິນ, ການຫາປູຫາປາທີ່ຖືກຕ້ອງ, ເອົາໝໍ້ຊັອດ ເອົາຫຍັງໄປຊັອດໄປຫຍັງ, ບໍ່ຢາກໃຫ້ເຂົາຫາແນວນັ້ນ. ຊິໄດ້ພໍກິນພໍນັ້ນ ແລ້ວພໍ ຖ້າເອົາໝໍ້ຊັອດໄປຊັອດແລ້ວມັນຊິ ປາທີ່ມັນບໍ່ຕາຍ ມັນກະຊິເປັນໝັນເນາະ, ບໍ່ສາມາດສືບພັນຕໍ່ໄປໄດ້. ເພາະວ່າການອະນຸລັກເນາະ ຊິໄວ້ໃຫ້ລູກໃຫ້ຫຼານເບິ່ງວ່າ ໂອ້ ແຕ່ຄາວພໍ່ຍັງໜຸ່ມຍັງນ້ອຍນີ້ ໄດ້ໄປໃສ່ໂຕນີ້ແຫຼະ ເບັດນີ້ແຫຼະ ລ້ຽງລູກລ້ຽງເຕົ້າຈົນໃຫຍ່ ໄດ້ໄປຮ່ຳໄປຮຽນ. ແຕ່ວ່າມາເຖິງປັດຈຸບັນນີ້ກະ ສິ່ງດັ່ງກ່າວໂຕນີ້ກະຍັງຮັກສາໄວ້ຢູ່ ເພາະວ່າມັນເປັນເຄື່ອງມືເນາະ ເຄື່ອງມືຫາກິນແບບທຳມະຊາດຂອງປີ 1990 ມາ ໃສ່ເບັດປານີ້ຖືວ່າປິດບໍ່ໄຫວ ຕາມເຫຍື່ອບໍ່ທັນລະ ຄືວ່າປັກລົງໄປໃສ່ສອງສາມຫຼັງແລ້ວກໍດີ້ນແລ້ວຢູ່ທາງຫຼັງ ກັບຄືນມາເອົາ ກ່ຽວໄປກ່ຽວມາ. ແຕ່ວ່າໃນຊ່ວງປັດຈຸບັນ ຄືວ່າດຽວນີ້ແຫຼະ ໄປໃສ່ນີ້ ສົມມຸດວ່າເບັດປານີ້ ຖືວ່າ 200 300 ຫຼັງ ບາງເທື່ອກໍບໍ່ຢາກໄດ້ຮອດໂລຊ້ຳ. ບໍ່ວ່າແຕ່ປາ ກົບ ຂຽດ ທຸກສິ່ງທຸກຢ່າງ ກໍຖືວ່າຢາກຖອຍ ຖືວ່າຢາກອຶດ. ຖ້າວ່າເຮົາບໍ່ມີກະສອບກະຊັງເອົາມາລ້ຽງສະກົວໄວ້ ກໍຖືວ່າຮອດຢາກຂາດພຸ້ນລະ. ພືດສັດຢູ່ໃນອ້ອມແອ້ມມັນບໍ່ມີ ແລ້ວກະພືດຊີວະ ຫຼືວ່າສິ່ງແວດລ້ອມໃນອ້ອມຂ້າງກະຊິປ່ຽນໄປ, ຄວາມອຸດົມສົມບູນກະຊິຫຼຸດລົງ ເພາະວ່າພວກພືດ ພວກສັດ ພວກຫຍັງມັນກະເພິ່ງພາອາໄສກັນ. ກະຫຼາຍປັດໄຈມາສົມທົບກັນ, ໜຶ່ງມາກະປະຊາກອນເພີ່ມຂຶ້ນ, ສອງມາກະເວົ້າພື້ນ ເຮັດໃຫ້ປະຊາຊົນໄດ້ຊອກກົບຂຽດປູປາ ໄດ້ສ່ຳໃດກະໄປຂາຍ. ຄັນວ່າມີຕະຫຼາດແລ້ວ ທຸກສິ່ງທຸກຢ່າງມັນກະຍ່ອມໝົດໄປ. ຖ້າວ່າບ້ານເມືອງມີການພັດທະນາແລ້ວ ມັນກໍຍ່ອມມີຜົນກະທົບເນາະ, ກໍມີໄດ້ມີເສຍ. ແຕ່ວ່າຖ້າບໍ່ມີການພັດທະນາ ກໍແຮ່ງຊິມີສິ່ງແວດລ້ອມຫຼາຍ ຄືເພິ່ນເວົ້າວ່າ ມີຢູ່ດິນດອນຕອນຫຍ້າ ແຕ່ວ່າກໍລົດລາມາໃຊ້ໄປບໍ່ຮອດ ກໍຄືຊິບໍ່ມີຄວາມໝາຍຫຍັງ. ຮົາໄດ້ມາຮຽນວິທີໃສ່ເບັດ ການຫາກິນດຳລົງຊີວິດ. ເຮົາຮູ້ສຶກດີໃຈທີ່ໄດ້ມາຮຽນວິທີໃສ່ເບັດແບບບໍ່ຍາກ ແບບສະບາຍເລີຍ. ເຮົາໄດ້ໄປຮຽນໃສ່ເບັດກົບກັບເບັດປາ. ໃສ່ເບັດກົບນີ້ບໍ່ໃຫ້ຫົວມັນຢ່ອນຈຳດິນຫຼາຍ, ຖ້າມັນຖືກດິນມັນຊິດຸດດິນໄດ້. ມື້ນີ້ນ້ອງໄດ້ຮຽນຮູ້ກ່ຽວກັບການປັກເບັດປາ ແລະ ປັກເບັດກົບ. ໃນການມາຮຽນມື້ນີ້ ມັນເປັນປະໂຫຍດຕໍ່ການດຳລົງຊີວິດຂອງນ້ອງ. ເພິ່ນສອນເຮົາໃນການຂຸດຂີ້ກະເດືອນ, ການຕາມ, ການໃສ່, ການປັກ. ເພິ່ນອະທິບາຍວ່າເບັດປາເຮົາບໍ່ຄວນປັກຈຳດິນ, ປັກປະມານ 5 ເຊັນ ຫຼື 6-7 ເຊັນ ເພື່ອບໍ່ໃຫ້ກະປູກິນ. ບໍ່ໃຫ້ຫາກິນແບບສູນຫາຍດັບເລີຍຫັ້ນນະ. ຖ້າເປັນປານີ້ເຮົາຊິຫາເອົາແຕ່ຕົວພໍ່ຕົວແມ່ມັນ, ຖ້າລູກມັນເຮົາຊິປ່ອຍລ້ຽງໃຫ້ໃຫຍ່ກ່ອນ.